ງາມເລີຍ. ງາມບໍ່ເອື້ອຍ? ງາມເນາະ. ຍິ້ມບໍ່ຮຸບເລີຍບາດນີ້. ຂຶ້ນມາ ຂຶ້ນທາງເທິງນີ້. ເອົາ ພີ່ນ້ອງເອີຍເນາະ ມື້ນີ້ກະວັນອັງຄານແລ້ວເດ້ນີ້. ມື້ອື່ນກະວັນພຸດເນາະ ຕຽມເຂົ້າຕຽມຂອງພີ່ນ້ອງເອີຍເນາະ ທາງບຸດສະບາເນາະ ຕຽມຂຶ້ນເຮືອນຂຶ້ນຊານ ແຕ່ວ່າຈັກມີຫຍັງແດ່ພີ່ນ້ອງເອີຍເນາະ. ມື້ນີ້ບ່າວບຸນກໍໄດ້ເອົາເງິນທີ່ວ່າພໍ່ເພິ່ນຝາກມາ ໄວ້ຊື້ຂອງຂຶ້ນເຮືອນຂຶ້ນຊານ ແລ້ວບ່າວບຸນກໍຊື້ທີ່ນອນພີ່ນ້ອງເນາະ ມາຕຽມໃຫ້ເພິ່ນເນາະ ໃນລາຄາ 850,000 ກີບພີ່ນ້ອງ. ເນາະ ເອົາ ຕອນນີ້ເງິນຢູ່ນຳບ່າວບຸນກໍເຫຼືອຢູ່ 950,000 ກີບເນາະ ເງິນທີ່ວ່າພໍ່ເພິ່ນຝາກມາ. ມີແຕ່ວ່າມື້ອື່ນບ່າວບຸນຊິຊື້ນ້ຳຊື້ໃນເນາະ ມາຕຽມໃຫ້ລາວ. ເລື່ອງຂອງຢູ່ຂອງກິນກໍຍັງບໍ່ທັນມີພີ່ນ້ອງເນາະ ໄປຫາຊື້ນ້ຳຊື້ໃນກ່ອນເນາະ ເພາະວ່າອີກຢ່າງເພິ່ນກະບໍ່ໄດ້ອັນວ່າເຮັດແບບນັ້ນ ມັນກະຊິລຽບງ່າຍດອກພີ່ນ້ອງເນາະ. ນີ້ຜູກຄໍຕໍ່ແຂນເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຢູ່ເຮືອນບຸດສະບາເນາະ. ມື້ເຊົ້ານີ້ກະເພິ່ນກໍໄປທຳຄວາມສະອາດກັບນ້ອງຫົວກັບນ້ອງອີກຜູ້ໜຶ່ງເນາະ ຢູ່ເຮືອນທີ່ບ່າວບຸນເຊົ່າກັບລຸງເຮີມນະພີ່ນ້ອງເນາະ. ໄປທຳຄວາມສະອາດ ກໍຖືວ່າລຽບຮ້ອຍພີ່ນ້ອງເນາະ. ເພິ່ນເດີນສາຍຟົງສາຍໄຟເນາະ ໃສ່ຫຼອດຟົງຫຼອດໄຟເນາະ. ມື້ນີ້ກໍເລີຍຊື້ນີ້ແຫຼະມາໃຫ້ຕຽມຂຶ້ນເຮືອນຂຶ້ນຊານລາວຄືກັນເນາະ. ເອົາ ເພາະວ່າທາງເຮືອນລາວກໍຍັງບໍ່ໄດ້ມີຫຍັງເນາະ ແຕ່ວ່າອັນນີ້ຊິໃຫ້ໃຜກໍໄດ້ເນາະ ປູນ້ອງບຸດບໍ ຫຼືວ່າທາງພໍ່ເນາະ. ເອົາ ຈັ່ງໃດກໍສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ຈັ່ງໃດກໍໄປເບິ່ງກ່ອນມື້ນີ້ເນາະ ພໍ່ຕູ້ຢູ່ຢູ່ບໍ່ເດ້ເນາະ ຢູ່ເຮືອນຢູ່ຊານຢູ່ບໍ່ມື້ນີ້ ທາງພໍ່ຕູ້ເພິ່ນເນາະ. ໄປຫາໃສ່ເບັດໃສ່ກ້າງຕຽມໄວ້ທານຈັກເນາະ. ລາວຍັງນອນຝັນຢູ່ພີ່ນ້ອງເອີຍ. ແລ້ວກະອັນມື້ວານນີ້ບ່າວບຸນໃຫ້ອັນວ່າເພິ່ນມາໃສ່ອັນນີ້ ເພິ່ນມາໃສ່ແລ້ວບໍ່? ເບິ່ງກ່ອນພີ່ນ້ອງເອີຍເນາະ ໜ້າຈະໃສ່ແລ້ວມັ້ງ. ໂອ້ຍ ລົມເຢັນໜາວເນາະ. ໂອ້ ຈັ່ງໃດ ສະບາຍດີ ສະບາຍດີເນາະ. ເພິ່ນມາໃສ່ແລ້ວບໍ່ອັນນັ້ນນະ? ໃສ່ແລ້ວເນາະ. ໂດຍ ໂອ້ ຮຽບຮ້ອຍແລ້ວ ເຂົ້າບໍ່ໄດ້ແລ້ວເນາະ. ໂດຍ ໂອ້ ລາວເອົາໄປນຳແລ້ວບໍ່? ໂດຍ ໂອ້ ອັນວ່າອັນເກາະອັນຫຍັງເພິ່ນມາໃສ່ຮຽບຮ້ອຍແລ້ວ? ໂດຍ ຮະ? ໂດຍ ມາໃສ່ແລ້ວ ໃສ່ແລ້ວເນາະ. ອໍ ອັນວ່າອັນນີ້ເດ້ ຕະຂໍນີ້ເນາະ. ໃສ່ປັບ ນີ້ເດ້ ໃສ່ເຊົ້ານີ້ບໍ່? ຫາກະໃສ່ມື້ແລງ ຫາກະ ເພິ່ນໃສ່ຕອນໃດ? ໃສ່ຕອນທ່ຽງ ຕອນທ່ຽງ. ໂດຍ ອໍ ເພິ່ນມາໃສ່ຫວ່າງທ່ຽງຫັ້ນ. ໂດຍ ວ່າຊິໃສ່ຕອນເຊົ້າ ແຕ່ເຂົາເຈົ້າຍັງບໍ່ທັນເມືອແຕ່ນັ້ນ ກົນມັນ ເມືອແຕ່ກົນມັນ. ໂດຍ ເມືອແຕ່ກົນມັນນີ້ແມ່ນມາເນາະ ມາ. ສ່ວນຫຼາຍນີ້ເພິ່ນເອີ້ນເມືອເນາະ ຄຳວ່າມານີ້ເນາະ. ໂດຍ ເອີ້ນເມືອພີ່ນ້ອງເນາະ ເອີ້ນປິ່ນທ້ອງ ຍັງວ່າຢູ່ທາງນີ້ເພິ່ນເອີ້ນກັບກັນ. ຖືວ່າລັອກຮຽບຮ້ອຍເນາະ. ໂດຍ ຕະໝ່ອມຢູ່ບາດນີ້ ໂອ້ຍ ເຂົ້າບໍ່ໄດ້ເນາະ. ຂອງເຈົ້ານີ້ລັອກຢູ່ບໍ່ໄຫ? ຍັງ ອັດເຂົ້ານີ້ເນາະ. ໂດຍ ໂອ້ ລັອກກະໃຫຍ່ຄັກກະດີນີ້ເນາະ. ໂດຍ ຕ້ອງຢ້ານວ່າຜູ້ບ່າວຊິມາອັນງັດໄດ້ເນາະ. ໂດຍ ຜູ້ບ່າວຂາຍທອງເຈົ້ານະ. ຕັບ ໂອ້ ພໍດີເປະເລີຍນີ້. ເນາະ ສະບາຍອັນນີ້ເນາະ. ເຮືອນງາມພີ່ນ້ອງເອີຍເນາະ ເປັນເຮືອນງາມ. ກໍຕ້ອງມີຂອງງາມໆໄດ້ມາໃຫ້ມື້ນີ້ເດີ. ໂດຍ. ຮູ້ຢູ່ບໍ່ຄືຫຍັງ? ບໍ່ຮູ້. ຫຶ? ຂອງງາມໆໄດ້ມື້ນີ້ ຂອງງາມໆ ມື້ນີ້ມາໃຫ້ກັບເຮືອນງາມເລີຍເນາະ. ມື້ອື່ນເນາະ ໃກ້ເດ້ນີ້ ມື້ອື່ນໄດ້ຫາເບົາຄົນເນາະ. ໂດຍ. ອໍ ຂອງຢູ່ຂອງກິນກໍຈັກຊິມີຫຍັງພີ່ນ້ອງເອີຍເນາະ ຍັງບໍ່ທັນມີຫຍັງຢູ່. ມີແຕ່ມື້ອື່ນວ່າຊິຊື້ນ້ຳມາໃຫ້ເດີ. ໂດຍ. ຊື້ນ້ຳຢູ່ນ້ຳກິນນີ້ແຫຼະ ນ້ຳວົງນ້ຳຫວານເລັກນ້ອຍນະພີ່ນ້ອງເນາະ ຕາມກຳລັງເງິນເຮົານະ. ເລື່ອງຂອງຢູ່ຂອງກິນຍັງບໍ່ທັນມີກະຈັ່ງວ່າກັນເນາະ ຈັກຊິເອົາຫຍັງພີ່ນ້ອງເອີຍ. ບໍ່ມີກໍບໍ່ກິນເນາະ. ໂດຍ. ບໍ່ເປັນຫຍັງດອກພີ່ນ້ອງເອີຍ. ກິນປາແຫ້ງຫັ້ນແຫຼະ. ທອດປາແຫ້ງແດ່ເນາະ. ເອົາ ເຮັດຈັ່ງໃດຊັ້ນ ມັນຍັງບໍ່ມີເນາະ. ໂດຍ. ໄປຊັ້ນ ບ່າວບຸນເອົານັ້ນແຫຼະນີ້ ທີ່ນອນໃໝ່ໆງາມໆເລີຍໄດ໋ ມາໃຫ້ເຈົ້ານີ້ເນາະ. ໂດຍ. ຖິ້ມກະໂຕຕຸ້ຍລົງໄປຄັກໆເນາະ. ໄປ ລົດພຸ້ນພີ່ນ້ອງເອີຍ. ພໍ່ເຈົ້າໄປໃສຊະ? ໄປໃສ່ເບັດ. ໄປໃສ່ເບັດລະ? ໂດຍ. ອໍ ລາວໄດ້ຢູ່ບໍ່ປາເຊົ້ານີ້? ກໍບໍ່ຮູ້ ໄດ້ຢູ່. ຮະ? ໄດ້ຢູ່ບໍ່? ໂດຍ. ບໍ່ຮູ້ວ່າຊິຖືກໃຈຫຼືບໍ່ເນາະ. ບໍ່ໄດ້ບອກເດ້ ບໍ່ໄດ້ບອກໃດໆນີ້ກໍໄດ້ເນາະ. ທາງພໍ່ເພິ່ນກໍບໍ່ໄດ້ບອກຄືກັນເນາະ. ບ່າວບຸນຕັ້ງໃຈຊື້ມາ ເພາະວ່າເຫັນໃນເຮືອນເພິ່ນບໍ່ມີເນາະ ມັນຕ້ອງເໝາະກັນໄດ້ກັບເຮືອນງາມພີ່ນ້ອງເອີຍເນາະ. ທາງພໍ່ເພິ່ນວ່າໄປຊື້ຂອງຂຶ້ນເຮືອນຂຶ້ນຊານກັນນີ້ແຫຼະພີ່ນ້ອງເອີຍເນາະ ຕຽມຂອງຂຶ້ນເຮືອນຂຶ້ນຊານໃຫ້ລາວເນາະ. ໂດຍ. ມາເປີດດູ ເປີດແລ້ວແກະເອົາ ເປີດລົດ ເປີດລົດຫັ້ນບໍ່? ເປີດ ເອົາ ດຶງ ແກະເຊືອກ ເຊືອກ ນີ້ແຫຼະນີ້ເນາະ ເປັນແບບພັບພີ່ນ້ອງ ມັດຢ້ານມັນປິວເດ້. ໄປ ເບົາໆເນາະ ດຶງເອົາໂລດ ບໍ່ໄດ້ໜັກ. ຍັງບໍ່ໄດ້ມີດອກວ່າ ໄມ້ຫຼຸດເລີຍ. ເອົາໄມ້ເຫຼັກນັ້ນອອກ. ຍັງບໍ່ໄດ້ເຄີຍມີດອກວ່າ ອັນທີ່ນອນນີ້. ບໍ່ມີ. ໄປ ຄັກອີ່ຫຼີບັດນີ້ເນາະ. ອໍ ເບິ່ງພີ່ນ້ອງເອີຍ ຂອງງາມໆເລີຍ. ງາມບໍ່ເອື້ອຍ? ງາມເນາະ. ອໍ ຍິ້ມບໍ່ຮຸບເລີຍບາດນີ້. ເອົາຂຶ້ນມາ ຂຶ້ນມາເທິງພີ້. ຖືກສຸດແລ້ວເດ້ພີ່ນ້ອງ 850,000 ເນາະ. ແກະປູໄດ້ບໍ່? ຮະ? ແກະເບິ່ງເລີຍເນາະ. ໂດຍ. ຮະ? ແກະເລີຍ. ແຕ່ວ່າກ່ອນປູນະ ເຮົາຕ້ອງເອົາສາດປູຢູ່ແລ້ວ. ແກະເລີຍ. ຕ້ອງລອງເລີຍໄດ໋ເນາະ ລອງແກະເບິ່ງເລີຍ. ໂດເຣມອນ ເຈົ້າ ບໍ່ຈັດໃຫ້ລາວ ແບບວ່າຕຸປຸຄືຄົນໂລດນະ. ເອົາແບບຕຸປຸຄືຄົນນະ ຄົນກໍກຶ້ນຊ່ຳເນາະ. ໃຫ້ກົດແລມໂບ້. ລາວໄປເທິງແລ້ວບໍ່ປະຕູນະ? ຫາກໍໄປ. ພາຍຸລາວກໍໄດ້ເນາະ. ນີ້ທົດລອງກ່ອນ ລອງປູເບິ່ງກ່ອນ. ມາແລ້ວເຂົ້າກໍຕ້ອງໄປໄວ້ຫ້ອງກັບພຸ້ນ ເຂົ້າ. ຂຶ້ນເຮືອນຂຶ້ນຊານແລ້ວ ມັນຈັ່ງບໍ່ຮົກ. ຝຸ່ນ ເຮີ້ຍ ເຮີ້ຍ. ວ້າຍ ຄັກປານຫຍັງບາດນີ້ເຈົ້າເນາະ. ເອີຍ ເຈົ້າເອີຍ ຊ່ຳຊິນອນເນາະ ແຕ່ວ່າເຮົາຕ້ອງຍູ້ໃຫ້ມັນເຂົ້າຊ່ຳກັນ. ໂອ້ ໜຸ່ມມະຫາໜຸ່ມເນາະ. ໂດຍ ຄັກບາດນີ້ພີ່ນ້ອງເອີຍເນາະ ແຕ່ວ່າຕ້ອງເອົາສາດປູກ່ອນ. ງາມບໍ່? ງາມບໍ່? ງາມ. ຖືກໃຈບໍ່? ຖືກໃຈ. ຖືກໃຈເນາະ. ໂດຍ. ພັບໄວ້ບາດນີ້ ພັບໄວ້ກ່ອນ ແລ້ວຈັ່ງອັນ ພັບປູສາດ ແລ້ວຈັ່ງປູເນາະ. ໂດຍ. ນີ້ແຫຼະເຈົ້ານອນນີ້ ຄັກປານຫຍັງ. ອັນນີ້ເຮົາຖອດຊັກກໍໄດ້ເດ້. ມັນມີໝາກຮີດມັນຢູ່. ຊັກນ້ຳຊີ ໂອ້ຍ ສະບາຍປານຫຍັງ. ເວລາເຮົາຢາກນອນ ເຮົາກໍພັບໄວ້ກໍໄດ້ອີກເນາະ ມັນຈັ່ງບໍ່ຮົກ ສະບາຍ. ຮຽບຮ້ອຍເນາະ. ໂດຍ. ປັດຄັກແນ່ແລ້ວບໍ່? ຂ້າງໃນນະຖູແລ້ວບໍ່? ໂດຍ. ລ້າງ ເອົານ້ຳລ້າງຈັກເທື່ອຂີ້ຝຸ່ນນີ້ ມັນຈັ່ງບໍ່ອັນເປື້ອນເນາະ ມີຂີ້ຝຸ່ນຂີ້ຫຍັງຫັ້ນແຫຼະ ຖູ ໝັ່ນຖູເດີ. ໂດຍ. ບໍ່ແມ່ນຫຍັງ ເຮົາຮັກສາຄວາມສະອາດເອົາຂອງເຮົານີ້ແຫຼະ ມັນບໍ່ມີໃຜດອກຢູ່ນຳເຮົາ ຄັນເຮົາຢູ່ກໍມີແຕ່ຮັກສາຄວາມສະອາດເອົາບັດນີ້ເນາະ. ໂດຍ. ໃຫ້ມັນສວຍມັນງາມຫັ້ນແຫຼະ. ບໍ່ຖູບໍ່ກວາດນີ້ ຫ້ວຍ ບໍ່ໄດ້ງາມເດ້ນີ້ເນາະ. ຄືກັນກັບເຮືອນອັນວ່າ ອັນທີ່ເຈົ້າໄປທຳຄວາມສະອາດໃຫ້ນະ ເຫັນບໍ່? ໄປມີແຕ່ໃຍແມງມຸມເນາະ ເພິ່ນບໍ່ໄດ້ທຳຄວາມສະອາດແນວນັ້ນແຫຼະ. ເອົາມາທຳຄວາມສະອາດມັນກະງາມເນາະ ເປັນຕາຢູ່. ເອົາ ມື້ນີ້ກະວັນອັງຄານ ມື້ອື່ນວັນພຸດເນາະ ມື້ຮືພີ່ນ້ອງເອີຍ. ນັ້ນແຫຼະ ເພາະວ່າເງິນພໍ່ລາວຝາກມາ ແລ້ວກະຊື້ພວກອັນນີ້ມາໃສ່ອີກນະ ເລີຍບໍ່ໄດ້ຊື້ທີ່ນອນໃຫ້ນ້ອງບຸດມື້ນີ້ເນາະ. ສ່ວນທີ່ເຫຼືອກໍດຽວຊິຊື້ນ້ຳຊື້ໃນຫັ້ນແຫຼະ ຊິຊື້ຂອງກິນກໍມັນພໍດີກະເທີນພີ່ນ້ອງ ຈັກຊິຊື້ຫຍັງເນາະ ມັນພໍດີກຳກາ ກໍເລີຍເອົາ ຊິຊື້ນ້ຳດີກວ່າເນາະ. ຍັງບໍ່ແນ່ໃຈວ່າຊິໄດ້ຫຍັງ ຈັກຊິມີຫຍັງເນາະ. ບໍ່ມີກໍປາແຫ້ງຕິ. ໂດຍ ໂດຍ ເອົາ ດຽວຈຶ່ງວ່າກັນເນາະ ເພື່ອທາງບ່າວຈັນມີ ທາງບ່າວບຸນສາລະວັນມີ ຖາມເບິ່ງ ບາງເທື່ອທາງນັ້ນມີ ແຕ່ວ່າທາງບ່າວບຸນມີແຕ່ວ່າອັນນັ້ນແຫຼະ ມີແຕ່ວ່າຊິຊື້ນ້ຳ. ໂດຍ. ຊື້ທີ່ນອນງາມມາໃຫ້ເຈົ້າແຫຼະ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂດຍ. ຮະ? ໜຶ້ງແລ້ວ. ຄືໜຶ້ງແຕ່ເວັນ? 3 ໂມງແລ້ວ. ຕອນນີ້ 3 ໂມງບໍ່? ໂດຍ. 3 ໂມງ 4 ໂມງ ຕອນນີ້ 4 ໂມງເນາະ ຖືວ່າໜຶ້ງແຕ່ເວັນເນາະ. ໂດຍ. ໂດຍ ພໍ່ຕູ້ຍັງນອນຢູ່ລຸ່ມຢູ່ເນາະ? ໂດຍ. ອໍ ລາວກໍຍັງບໍ່ຂຶ້ນມານອນ. ຂຶ້ນມານອນໂລດກໍໄດ້ແຫຼະເນາະ ຊິເປັນຫຍັງ. ມື້ນັ້ນລາວກໍຍັງນອນ ນອນເຝົ້າ ເປັນຫຍັງເນາະ. ໂດຍ. ເຮົາບໍ່ໄດ້ຄະລຳເນາະ. ແມ່ນ. ອັນນີ້ນີ້ບໍ່ໄດ້ມີ ນັ່ງລົງຊະນະ ບໍ່ໄດ້ມີອັນແບບກິນເຫຼົ້າກິນເບຍເດ້ນີ້ເນາະ ມື້ອັນຂຶ້ນເຮືອນຂຶ້ນຊານນີ້ເນາະ. ເຫັນບໍ່? ເພິ່ນວ່າອີ່ຫຍັງ ເພິ່ນວ່າເຂົ້າອັນນີ້ລະ ກິນບໍ່ໄດ້ບໍ່? ໂດຍ ກິນບໍ່ໄດ້. ບໍ່ໄດ້ມີ ຄືກັນກັບງານດອງຕອນນັ້ນ ກໍຍັງບໍ່ໄດ້ມີເຫຼົ້າບໍ່? ບໍ່ໄດ້ມີເບຍບໍ່ຕອນມື້ນັ້ນ? ບໍ່ມີ. ເພິ່ນວ່າອັນ ເພິ່ນເປີດແຕ່ເພງອັນນັ້ນນະ. ໂດຍ ບໍ່ມີ. ອໍ ມັນກະບໍ່ເປືອງເນາະ. ໂດຍ. ບໍ່ເປືອງ ຫາກແຕ່ວ່າມັນກະ ສີສັນໃນງານມັນກະຊິບໍ່ມ່ວນເນາະ. ເອົ້າ ໃຜມາກະບາງຄົນຢາກກິນເຫຼົ້າກິນເບຍເດ້ ມາກິນເຂົ້າແລ້ວກະເມືອ ກິນເຂົ້າແລ້ວກະເມືອເນາະ. ໂດຍ. ມັນບໍ່ມ່ວນເນາະ. ໂດຍ. ເອົາ ທາງປະຕູໄປໃສ່ເບັດອີກຄືເກົ່າພີ່ນ້ອງເອີຍເນາະ. ບໍ່ໄດ້ຄ່ອຍຢູ່ເລີຍລາວກໍ ມື້ເຊົ້ານີ້ບໍ່ໄດ້ໂຕບໍ່? ໂດຍ. ອັນນັ້ນນະ ຈັນລາວນຳ ລາວຕ້ອງເຂົ້າຈັນເດ້ ລາວໄປໃສ່ຈັນເນາະ. ໂດຍ. ນຂຶ້ນຊານ ພີ່ນ້ອງເນາະ ຫາຄູ່ຫາຄົນກໍຄົນໃກ້ເຮືອນຄຽງແຫຼະເນາະ. ໂດຍ. ແຖວນີ້ແຫຼະ. ບ້ານກະຮູ້ຢູ່ບໍ່ ປະມານຈັກຫຼັງຄາ? 60 ປາຍ 60 ປາຍຫຼັງ. 60 ປາຍຫຼັງ. ໂດຍ. ຄອບຄົວລະຄົນກໍປະມານ 60 ຄົນ 70 ຄົນເນາະ. ໂດຍ. ຫາເບິດເລີຍບໍ່ ຄຳວ່າຂຶ້ນເຮືອນ? ກໍບໍ່ຮູ້ ເພາະວ່າຍັງບໍ່ທັນບອກ. ໂດຍ ໂດຍ ຍັງບໍ່ທັນຮູ້ເນາະ. ໂດຍ. ຫາມາກໍມີຂອງກິນກໍໄຄຢູ່ເດ້ເນາະ ແຕ່ຂອງກິນເຮົາບໍ່ມີນີ້ເດ້ ເພິ່ນຊິບໍ່ວ່າບໍ່ ຖ້າເຮົາຫາເບິດບ້ານ? ກໍບໍ່ໄດ້ຫາເບິດບ້ານ ນັ້ນບອກແຕ່ພີ່ນ້ອງ ແລ້ວກໍຄົນຖືນັ້ນ ຖືເຂົາເຈົ້າຫັ້ນນະ. ອໍ ບອກແຕ່ເຂົາເຈົ້າ. ເຂົ້າມາລວມ. ໂດຍ ໂດຍ ຫາຄືແນວແຖວໃກ້ໆນີ້ແຫຼະເນາະ ເພາະເປັນຮີດເປັນຄອງຊື່ເນາະ. ໂດຍ. ອີກຢ່າງມັນກໍບໍ່ໄດ້ມີວິທີອີ່ຫຍັງເນາະ. ໂດຍ. ເຮົາບໍ່ໄດ້ມີ ຄືທາງບ້ານເດ້ ທາງບ້ານນີ້ ເພິ່ນຊິແຫ່ຄັກແນ່ເດ້ ເພິ່ນຊິແຫ່ເອົາ ຖືເອົາເສື່ອໝອນນີ້ ແຫ່ຮອບເຮືອນເນາະ ແຫ່ຮອບເຮືອນ ແລ້ວກະເຮັດໄກ່ຂັນກົກຄັກແນ່ເດ້. ຢູ່ພີ້ມີບໍ່? ຮະ? ມີຢູ່ ເຂົາເຈົ້າບໍ່ໄດ້ຖືສາສະໜານະ. ອໍ ຄຳວ່າຄືວ່າບໍ່ໄດ້ເຂົ້າອັນນີ້ນະ ແມ່ນມີຄືກັນບໍ່? ໂດຍ. ໄກ່ຂັນກົກຫັ້ນນະ. ໂດຍ. ອັນເຮັດຕຸ້ມຜ້າແລ້ວກໍ ຕຶບ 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 ໂອດ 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 ກັນເດ້ ມີເນາະ. ໂດຍ. ອໍ ຖືວ່າມີຢູ່ຄືກັນ. ນັ້ນແຫຼະເນາະ. ຫຼືວ່າອັນນັ້ນ ເຮົາບໍ່ໄດ້ຖືສາສະໜານີ້ກະບໍ່ໄດ້ມີ ບໍ່ໄດ້ມີຮີດຫຍັງ. ໂດຍ ເພາະວ່າສ່ວນຫຼາຍຂຶ້ນເຮືອນຢູ່ພີ້ນະ ເພິ່ນບໍ່ໄດ້ເຫັນເພິ່ນຍ່າງອັນວ່າອ້ອມເຮືອນຫັ້ນນະເນາະ. ຢູ່ບ້ານນີ້ເພິ່ນຊິຍ່າງອ້ອມເຮືອນສາມຮອບ ຫຼືວ່າສາມລອບເນາະ. ສາມລອບ ແລ້ວກໍຂຶ້ນເລີຍ. ແລ້ວກໍຊິມີຄົນຖາມອີກເນາະ. ຖ້າວ່າຍິ່ງເຮືອນຄົນລວຍນະ ໂອ້ ເພິ່ນຍິ່ງເຮັດຄັກ ຂຶ້ນເຮືອນນະ. ເພິ່ນຊິຖາມຄັກຄືຫຍັງກັບເຮືອນຄົນລວຍເນາະ. ເອົາ ປະຕູລັອກຮຽບຮ້ອຍພີ່ນ້ອງ ບັດນີ້ເນາະ ທາງໃນກໍໃສ່ຮຽບຮ້ອຍ. ຫູເກາະ ລໍ ຄອນ ອັນທີ່ວ່າມັນບໍ່ພໍກໍບ່າວບຸນກໍຊື້ໃຫ້ເພິ່ນໃສ່ເລີຍເມື່ອວານເນາະ. ໂດຍ. ທາງພໍ່ເພິ່ນເຫັນວ່າ ເວລາເຮົາເປີດປະຕູປ່ອງຢ້ຽມມັນບໍ່ມີຕົວເກາະເນາະ ເລີຍຊື້ມາໃສ່ເນາະ. ເອົາ ດີແລ້ວບາດນີ້ເນາະ ນອນເຮືອນຕົວເອງອຸ່ນຊຸຍໆໄດ້ບາດນີ້ນະເນາະ. ໄຟນະ ໄຟຕໍ່ມາແຕ່ຊ່ຳນີ້ບໍ່? ໂດຍ. ອໍ ຕໍ່ມາແຕ່ດອກດຽວນີ້ຫວາ? ໂດຍ. ມີແຕ່ວ່າບໍ່ແລ້ວເຈົ້າຫາຕໍ່ເອົາເນາະ ດຽວເປີດຂ້າງໃນຫຍັງກະ. ໂດຍ ໜຶ້ງເຂົ້າແຕ່ເວັນພຸ້ນລາວກໍໄດ້ ໜຶ້ງຈ້າງໄວດອກກະເດຍເນາະ. ໄປແຕ່ເຊົ້າແມ່ນບໍ່? ໄປທຳຄວາມສະອາດເຊົ້ານີ້? ໂດຍ ໄປແຕ່ 8 ໂມງ. ຖືວ່າໄປແຕ່ເຊົ້າ ເພາະວ່າເມື່ອວານນີ້ຖູຢູ່ ແຕ່ບໍ່ທັນໄດ້ກ້ຽງຄັກ ມັນໃຍແມງມຸມເນາະ ຢູ່ເທິງມັນຫຼາຍ. ມື້ນີ້ກໍໄດ້ໄປອີກຄັ້ງໜຶ່ງເນາະ. ເອົາຊະເນາະ ມີແຕ່ສຸດທ້າຍນີ້ໃຫ້ເຈົ້າຝາກຂອບອົກຂອບໃຈທາງພໍ່ລຸງຄົນເກົ່າຄົນເດີມຫັ້ນລະເດີ. ໂດຍ. ຂໍເພິ່ນຊື້ທີ່ນອນມາໃຫ້ລາວພີ່ນ້ອງເນາະ. ເຫັນວ່າທາງລາວກໍບໍ່ມີຫຍັງ ບໍ່ມີຫຍັງ ຊື້ມາໃຫ້ລາວປູ ເວລາອາບນ້ຳມາໃໝ່ໆ ກໍພໍໄດ້ນອນຖິ້ມໂຕຕຸ້ຍລົງໄປເນາະ. ລະວັງເດ້ ແປ້ນຫັກເດ້ ໂຕໃຫຍ່ຊ້ຳເນາະ. ຂອບອົກຂອບໃຈເດີທີ່ພໍ່ໃຈດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສຂໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ເຮັງເດີ ຂໍໃຫ້ປັງໆເດີ ສາທຸ ແລະກະຂອບໃຈບ່າວບຸນວັນປານຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ ສາທຸເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າລໍອີກສອງມື້ເນາະ ແຕ່ວ່າມື້ອື່ນນີ້ຕ້ອງກຽມຫາຄົນແລ້ວເນາະ. ຖ້ວຍບ່ວງຊາມແລ້ວນີ້ເນາະ ຍັງບໍ່ໄດ້ມີຫຍັງ ມີໄດ້ ມີກໍມີທໍ່ນັ້ນແຫຼະເນາະ. ໂດຍ. ຍັງບໍ່ທັນມີຫຍັງເລີຍເດ້ພີ່ນ້ອງເອີຍເນາະ ຍັງແຕ່ວ່າຊິຂຶ້ນ ມັນບໍ່ມີກໍເຮົາກໍຂຶ້ນຕາມເຮົາບໍ່ມີເນາະ. ໂດຍ. ເຮັດຈັ່ງໃດຊະພີ່ນ້ອງ ງົບມັນບໍ່ມີເດ້ ງົບບໍ່ມີເຮົາກໍເອົາຊ່ຳນີ້ແຫຼະ ມີຫຍັງກໍກິນເນາະ. ໂດຍ. ບໍ່ມີກໍບໍ່ກິນເນາະ. ຕົ້ມນັ້ນແຫຼະເນາະ ຕົ້ມປາ ອັນ ທອດປາກິນມື້ຄືນເນາະ. ແຊບຢູ່ບໍ່ ອັນເຝີແຕ່ລະເທື່ອນີ້? ແຊບ. ແຊບເນາະ ບໍ່ໄດ້ປຸງເລີຍບໍ່? ປຸງ. ເຮົາປຸງສະເພາະອັນເພິ່ນເອົາໃຫ້ແມ່ນບໍ່ ຫຼືວ່າໃສ່ເກືອເພິ່ນເອົາອີກ? ໂດຍ ປຸງເພິ່ນເອົາໃຫ້ຫັ້ນແຫຼະ. ເຮົາກໍ ມັນກໍອີງຕາມນ້ຳໜ້ອຍນ້ຳຫຼາຍເນາະ. ໂດຍ ໃສ່ນ້ຳໜ້ອຍ ເຮົາມາໃສ່ ແຊບຢູ່. ໃສ່ນ້ຳໜ້ອຍມັນກໍຊິແຊບ ໃສ່ນ້ຳຫຼາຍມັນກໍຊິຈາງເນາະ. ໂດຍ ກໍປຸງແປ້ງນົວອີກ. ຕ້ອງໄດ້ປຸງເພີ່ມອີກ. ໄປລົງໄປຂ້າງລ່າງກ່ອນ ເລາະເບິ່ງກ່ອນ ເປັນຈັ່ງໃດ ຖ້າວ່າມີແນວເຮັດຢູ່ເຮັດກິນດີໆ ອີ່ຫຍັງກໍບໍ່ມີເນາະ. ມາ ມາ ໂອ້ຍ ລົມໄດ໋ມື້ນີ້ນະ ລົມຈ້ອຍໆ ພີ່ນ້ອງເອີຍ. ຄຳວ່າໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ໃສ ຢູ່ນີ້ບໍ່? ແລ້ວກໍບໍ່ໄດ້ມີຫຍັງເນາະ. ໂດຍ. ໝໍ້ແຫ້ງແຕ່ກະໂປະແລ້ວກໍໄດ້. ໂອ້ ມັນກໍຫຼາຍຢ່າງຄືວ່ານະ ພີ່ນ້ອງເນາະ. ເອົາໄວ້ຢູ່ເຮືອນຍາຍ. ເອົາ ມີຢູ່ບໍ່? ໂດຍ ມີຢູ່. ອັນວ່າ ອັນ ມີແບບວ່າເພິ່ນເຄີຍຊື້ມາໃຫ້ແຕ່ກີ້ກໍມີຢູ່ບໍ່? ມີຢູ່ ບ່າວເພິ່ງຊື້ມາໃຫ້. ແຕ່ກໍບໍ່ຫຼາຍເນາະ. ໂດຍ. ໂດຍ ເນາະ ອັນນີ້ກະ ຕີນເສົານີ້ເພິ່ນບໍ່ຖົມເລີຍບໍ່? ຕີນເສົານີ້ ຖົມຢູ່. ຮະ? ຖົມກ່ອນ. ເຮົາຕ້ອງປັບໃຫ້ມັນຖົມຂຸມມັນນະ ມັນຈັ່ງບໍ່ອັນນັ້ນ ກັບເລື່ອງຂີ້ດິນເນາະ ຖົມຂຸມມັນນະ ມັນຈັ່ງອັນວ່າ ເວລານັ່ງຫຼິ້ນນັ່ງຫຍັງມັນຈັ່ງສະບາຍ ເບິ່ງຄືງາມແດ່ເນາະ. ເອົາ ແຫຼະ ດຽວເພິ່ນຈັດການເນາະ. ນີ້ກໍງາມຄັກອີ່ຫຼີພີ່ນ້ອງເອີຍ ເນາະ. ໄປຊັ້ນເນາະ ບ່າວບຸນກໍຊິອອກກໍໄດ້ບາດນີ້ເນາະ. ທາງນັ້ນກໍໜຶ້ງເຂົ້າແລ້ວ ລາວໜຶ້ງເຂົ້າແລງ ອັນນັ້ນເຈົ້ານະ ບໍ່ແມ່ນໜຶ້ງເຂົ້າແລງ ໜຶ້ງເຂົ້າຕອນເວັນ ຕອນເວັນ. ບໍ່ແມ່ນເນາະ. ໂດຍ ບໍ່ແມ່ນໜຶ້ງເຂົ້າແລງ ອັນນັ້ນນະ ໜຶ້ງເຂົ້າຕອນເວັນເຈົ້ານະ. ໃຜໃຈຫົວລໍປະລໍນີ້ ນ້ອງບໍ່? ແມ່ນບໍ່ນ້ອງ? ຫຼານ. ອໍ ແຕ່ນ້ອງຜູ້ນ້ອຍນີ້ບໍ່ນອນນຳເນາະ. ໂດຍ. ບໍ່ນອນກໍບໍ່ເປັນຫຍັງເນາະ ນອນນຳພໍ່ກໍກວ້າງຂວາງຢູ່ ສະບາຍແລ້ວບາດນີ້ ບໍ່ຢ້ານຝົນຮົ່ວ ບໍ່ຢ້ານລົມໜາວເນາະ. ໂດຍ ລົມໜາວຫົວໃຈພັດຜ່ານ ໂອ້ ເນາະ. ໄປຊະ ໄປແລ້ວ. ສະບາຍດີ ສະບາຍດີເນາະ. ໝວກສີຊົມພູມື້ວານນີ້ບໍ່ນີ້ນະ ແມ່ນບໍ່? ໂດຍ. ເອີຍ ສີຊົມພູພີ່ນ້ອງເນາະ. ມີສີຊົມພູນຳໝວກລາວກໍໄດ້. ໂອ້ຍ ທັງແມ່ປ້າເພິ່ນຝາກມາມື້ວານນີ້ເນາະ. ແບ້ກໍຮ້ອງແອ້ໆຢູ່ພີ່ນ້ອງເອີຍ. ໂອ້ ທາງນັ້ນໜຶ້ງເຂົ້າ ລົມພັດກົ້ນໝໍ້ລາວ ຈັກຍາມໃດຊິສຸກເດ້ນີ້ເນາະ. ໄດ້ຫຍັງກິນແລງ? ບໍ່ມີອາຫານເອີຍ. ໂອ້ຍ ໜຶ້ງຫຼາຍແຕ່ບໍ່ເຂົ້ານີ້? ໜຶ້ງຫຼາຍ. ອໍ ກິນຈັກຄົນນີ້ນະ? ຫ້າຄົນ. ຫ້າຄົນ ຢູ່ກັນຫ້າຄົນບໍ່ນີ້ນະ? ເອີ. ໂອ້ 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 ໃຄຢູ່ເຮືອນລາວມີລົດໄຖເນາະ. ບໍ່ມີລົດໄຖ ເຂົາມາໄວ້ຢູ່ນີ້. ບໍ່? ເອີ. ອໍ ເຮົາບໍ່ມີ. ລົດໄຖນ້ອງຊາຍ. ອໍ ລົດໄຖນ້ອງຊາຍ ມາຈອດນີ້ເນາະ. ໄປເອົາງົວເຮົາເຂົ້າພັນ. ໂດຍ ໂດຍ. ໂອ້ ງົວເຂົ້າພັນງົວເຈົ້າ. ເອີ. ອໍ ມັນໄປໝຸ່ນສວນມັນຊີ້ບໍ່? ສວນນະ ໝາກສາລີ. ອໍ ກິນໝາກສາລີເພິ່ນນະ ເພິ່ນພັນ. ເອີ. ໂອ້ຍ ຕາກະບາບມັນເນາະ. ເອີ. ຕາຍບໍ່ບາດນີ້? ຕາຍເລີຍ. ມັນມານຢູ່ໃນທ້ອງເຂົາພັນ. ໂອ້ ງົວມານອີກ. ເອີ. ໂອ້ຍເນາະ ໝົດແມ່ງົວ ຊື້ 6 ລ້ານ 4 ຊື້ ຂາຍໃຫ້ໝູ່ເຂົາພັນ 4 ລ້ານ. ເຈັບກະຫົວເລີຍ. ເຈັບຫົວເລີຍເນາະ. ເອີ ໄປໆ ຊະ ເຮົາໄປກ່ອນບາດນີ້ເນາະ. ໂດຍ ໂດຍ ໄປຊະພີ່ນ້ອງເອີຍເນາະ. ສຳລັບຄລິບນີ້ລ່ຳລາເລີຍເດີ. ພົບເຈີກັນໃໝ່ ຈັ່ງໃດກໍຂອບບຸນຂອບຄຸນທາງພໍ່ລຸງໃຈດີເນາະ. ຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນລຸງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເນາະພໍ່ເນາະ. ເອົາ ຈັ່ງໃດກໍສາທຸເນາະ. ເອົາ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່ພີ່ນ້ອງເນາະ. ສຳລັບມື້ນີ້ໄປກ່ອນ ສະບາຍດີເນາະ. ລົມໜາວມາເລີ່ມ ປາກແຫ້ງປາກແຕກໄດ້ພີ່ນ້ອງເນາະ.